ະບາຍດີພີ່ນ້ອງ ອັນນີ້ກໍ ມື້ນີ້ກໍຈະມາຂັດໂຄ້ງເນາະ. ຕົວນີ້ເປັນຕົວທີ່ເຮົາຂັດແລ້ວເນາະ ກໍຈະລະອຽດອອກມາເລີຍ. ຕົວນີ້ທີ່ຍັງບໍ່ຂັດ ຍັງບໍ່ທັນແລ້ວເນາະ ກໍໜ້າຕາມັນຈະອອກມາປະມານນີ້ເນາະ. ສະນັ້ນເຮົາຕ້ອງໄດ້ຂັດໃຫ້ມັນສະເໝີກັນ ແລ້ວກໍແນເບິ່ງຄວາມຊື່ ປັບໃຫ້ມັນຊື່ ໃຫ້ມັນສະເໝີກັນເນາະ ຈຶ່ງຈະເອົາໄປຕິດຕັ້ງໄດ້ເນາະ ອັນນີ້ເນາະ. ອັນນີ້ແມ່ນງານຫົວໂຄ້ງເດີ ຈະລະອຽດໜ້ອຍໜຶ່ງເດີ ເດີ. ເອົາ ຂອບໃຈທີ່ຮັບຊົມພີ່ນ້ອງ.